ນີ້ເນາະທຸກຄົນ ຊິໃຫ້ພີ່ນ້ອງເບິ່ງອີກເທື່ອນີ້ ນີ້ ເຫັນບໍ່ນີ້? ນີ້ ໄມ້ນີ້ ລຳດຽວກັນນີ້ ເດ້ພີ່ນ້ອງ ມັນຈອດກັນເລີຍນີ້ ເປັນຂອງດີຢ່າງໜຶ່ງເດ້ພີ່ນ້ອງນີ້ ເຫັນບໍ່ນີ້ ຕິດ ໂຕນີ້ກໍຕິດນີ້ ໃນລຳດຽວກັນນີ້ ນີ້ ມັນເປັນບ່ວງນາກກະບາດເລີຍພີ່ນ້ອງນີ້ ເຫັນບໍ່ນີ້ ນີ້ນະ ນີ້ ຕິດກັນເລີຍນີ້ ເບິ່ງ ກ້ອງເຮົາມັນຢູ່ອັນນັ້ນໂພດ ມັນ ນີ້ມັນໂຟກັສເດ້ ມັນໂຟກັສແລ້ວນີ້ ນີ້ ໂຕນີ້ມາຈັບໂຕນີ້ນີ້ ແຕ່ວ່າຢູ່ໃນລຳໂຕນີ້ພີ່ນ້ອງນີ້ ເຫັນບໍ່? ຢູ່ໃນລຳດຽວກັນນີ້ ໄມ້ບ່ວງນາກກະບາດ ຫຼືວ່າໄມ້ປະຕູຜີ ຄືຊິແມ່ນໄມ້ປະຕູຜີຫັ້ນແຫຼະພີ່ນ້ອງ ເພາະວ່າໄມ້ປະຕູເງິນປະຕູທອງຫັ້ນນະ ນີ້ນະ ມັນມີໄມ້ສອດຂຶ້ນມາອີກຢູ່ກາງນີ້ ນີ້ນະ ທີ່ວ່າມັນອ້ອມໄວ້ນີ້ ມັນຫາຍາກເດ້ພີ່ນ້ອງ ມັນຊິເກີດໄດ້ຈັ່ງໃດ? ເອົ້າ ຄັນມາຄິດວ່າ ຄັນມັນເໜືອທຳມະຊາດນະ ມັນຈອດກັນຄືເກົ່ານີ້ນະ ນີ້ເຫັນບໍ່ນີ້? ດຽວບັດມື້ຂ້ອຍຕັດແລ້ວ ຊິໃຫ້ເບິ່ງກັນຄັກໆເລີຍນີ້ນະ. ສະບາຍດີທຸກຄົນເນາະ ພົບພໍ້ກັບພານພອນໄຊໂຣດິໂອຄືເກົ່າເນາະພີ່ນ້ອງ. ມື້ນີ້ເຮົາກໍເຂົ້າມາປ່າ ນອນປ່າຄືນໜຶ່ງ ເພື່ອຕາມຫາຂອງສັກສິດທີ່ທຳມະຊາດສ້າງຂຶ້ນເນາະພີ່ນ້ອງ. ເພາະວ່າຂ້ອຍກໍໄປສຶກສາໃນຕຳລາ ແລະ ຂ້ອຍມາເບິ່ງວ່າສະຖານທີ່ທີ່ຂ້ອຍໄປແຕ່ລະບ່ອນ ໂອ້ ມັນເປັນຕາມີພີ່ນ້ອງ ແຕ່ເຮົາກໍບໍ່ໄດ້ກາຣັນຕີວ່າຊິມີ ເພາະວ່າມັນເປັນຂອງຫາຍາກອີ່ຫຼີ. ນັ້ນກໍຄືເຄືອຜູກເນາະພີ່ນ້ອງ ຫຼືວ່າເຖົາວັນຜູກ. ແຕ່ວ່າຄັນເຫັນກໍຍັງຊິຕັດບໍ່ໄດ້ຢູ່ພີ່ນ້ອງມື້ນີ້ ເພາະວ່າຕາມຕຳລານະ ຕ້ອງໃຊ້ຫຍ້າຄາມັດໄອ້ດຳຜ້າໄວ້ ແລ້ວກໍເຮົາກໍມີຄາຖາທ່ອງຈັ່ງຕັດໄດ້ ຖ້າແມ່ນຊັ້ນກໍຕັດມາກໍບໍ່ມີຄວາມໝາຍຫຍັງ. ວ່າຊັ້ນລະທຸກຄົນ ເຮົາກໍຊິໄປຫາບ່ອນພັກບ່ອນເຊົາເຮົາ ເຮົາຊິຂ້າມໄປຝັ່ງນັ້ນກ່ອນ ເພາະວ່າມັນຫຼາຍອີ່ຫຼີພີ່ນ້ອງ ເຮົາບໍ່ຮູ້ວ່າຊິໄປຫາຢູ່ຈຸດໃດກ່ອນ ເພາະວ່າເຖົາວັນມີຫຼາຍຊະເຫຼືອເກີນ. ມັນມີຢູ່ບ່ອນໜຶ່ງນະ ມີເຄືອເຂົາຫຼົງພ້ອມພີ່ນ້ອງ. ດຽວຕອນມື້ແລງຕອນຄືນຂ້ອຍຊິເລົ່າສູ່ຟັງວ່າ ເພາະວ່າຕອນ 15 ປີທີ່ແລ້ວ ຕອນຂ້ອຍເປັນພານໃໝ່ໆນະ ຂ້ອຍເຄີຍຫຼົງຢູ່ໃນຫັ້ນ ແລະ ບັດນີ້ຈະເຂົ້າໄປຕິດຕາມຮັບຊົມເນາະ ເຮົາມັນກໍຄ່ຳ ຕອນແລງພຸ້ນແຫຼະພີ່ນ້ອງ ຊິເລົ່າສູ່ພີ່ນ້ອງຟັງ. ໄປກັນເລີຍ. ເຮີ້ຍ ທຸກຄົນ ກະຮອກຊິເຂົ້ານອນ ເຫັນບໍ່? ໄດ້ຍິນບໍ່? ສຽງມັນຮ້ອງ ສຽງກະຮອກເດ້ພີ່ນ້ອງ ເຫັນບໍ່? ສຽງກະຮອກ ຮະ ມັນຮ້ອງ. ຍັງບໍ່ທັນຮອດຢູ່ບ່ອນພັກທຸກຄົນ ຫາກໃກ້ແລ້ວລະພີ່ນ້ອງ. ພໍຄ່ຳແລ້ວຕອນນີ້ ຕາເວັນລາລັບຟ້າໄປແລ້ວພີ່ນ້ອງ ເຫຼືອແຕ່ແສງອ່ອນໆ ນີ້ແສງເດືອນ. ເຫັນບໍ່ພີ່ນ້ອງ ແສງເດືອນ ຕາເວັນລາລັບຟ້າໄປແລ້ວຕອນນີ້. ໄປຊັ້ນລະ ເຮົາຊິເລັ່ງໄປໃຫ້ມັນຮອດບ່ອນພັກກ່ອນພີ່ນ້ອງ. ເຮົາຊິໄປພັກຢູ່ແຄມນ້ຳພຸ້ນລະ ຢູ່ທາງໃນ ມັນຈັ່ງຊິບໍ່ລົມປານໃດ. ເອົາເນາະທຸກຄົນ ຕອນນີ້ເຮົາກໍຮອດແລ້ວ ຮອດທີ່ພັກ ຂອງກໍຮອດພີ່ນ້ອງ. ຄ່ຳແຮງຕອນນີ້. ຕອນຂ້ອຍຍ່າງມາຕອນນັ້ນນະ ຂ້ອຍໄດ້ຍິນສຽງອັນນະພີ່ນ້ອງ ມັນຈະຄືຄົນໂຕນລົງແຕ່ອັນເຄືອ ຄາກໝຸນປ່າໄປເລີຍ. ຂ້ອຍຈົກອັນກ້ອງຖ່າຍນຳບໍ່ທັນ. ໂອ້ ຂົນຫົວລຸກເຍືອກໂລດຕອນນັ້ນ. ໂອ້ຍ ເວົ້າມາແລ້ວຂົນລຸກວ່າ. ໂອ້ໂທ້ ເບິ່ງເຮົາຊິເຮັດພິທີຂອບເຈົ້າປ່າເຈົ້າເຂົາກ່ອນພີ່ນ້ອງ. ເດີ ເຈົ້າປ່າເຈົ້າເຂົາ ພະແມ່ນາງນ້ອຍທໍລະນີ ສິ່ງສັກສິດທັງຫຼາຍທັງປວງ ມື້ນີ້ລູກຫຼານມາຂໍພັກຂໍເຊົາເດີນີ້ເດີ. ຢ່າຖ້ວງຢ່າຕື້ນໄດ໋ ໃຫ້ປົກປັກຮັກສາລູກເຕົ້າລູກຫຼານໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພໄດ໋. ເຈົ້າທີ່ເຈົ້າທາງ ເທວະບຸດເທວະດາອາລັກ ທີ່ປົກປັກຮັກສາປ່າແຫ່ງນີ້ ສາທຸ ສາທຸ. ລົມແຮງຄັກພີ່ນ້ອງ ມື້ນີ້ກໍໄດ້. ເຮົາກໍມາຜູ້ດຽວຄືເກົ່າມື້ນີ້ພີ່ນ້ອງ. ບາງໜຶ່ງຄືຊິແມ່ນໜູພີ່ນ້ອງ ແລ່ນນັ້ນ ໃນເຄືອ ຕີສຽງລົມ ວຶນ ວຶນ ວຶນ. ເພິ່ນວ່າເຫັນຫຍັງຢ່າທັກຢ່າທ້ວງເດ້ພີ່ນ້ອງ ເຫັນຫຍັງແຕ່ຕ່າງໆ ຄົນຫູລຸກເຍືອກເຍືອກຢູ່ເດນີ້. ເທົາວັນຂ້ອຍເອົາມາ ຂ້ອຍປະໄວ້ໃສ່ໜໍ່ ຄັນວ່າມັນໜັກນຳ ບໍ່ຢາກໃສ່ປານໃດພີ່ນ້ອງ ວ່າຊິເຮັດ ເອົາໄມ້ໄປເຮັດຂົວແທງປາ ເຮົາກໍບາງເທື່ອເຮົາກໍຊິເຮັດທະນູແທນພີ່ນ້ອງ ເຮັດເປັນທະນູແທນ. ແຕ່ວ່າຄ່ຳແຮງ. ເຮົາຊິຕັດເຮັດທະນູພີ່ນ້ອງ. ເຮົາຕ້ອງຂອບເຈົ້າທີ່ເຈົ້າທາງແລ້ວ. ມັນຍາວ ເຮົາກໍຊິຕັດ ນີ້ຄືໄປລະ ດຽວເລົາເອົາກ່ອນພີ່ນ້ອງ ນີ້ນະ ມັນຊັ້ນແມ່ນວ່າມື້ອື່ນນະ ເຮົາຊິໄດ້ເຮັດ. ອັນນັ້ນທຸກຄົນ ບັດນີ້ເຮົາກໍຊິມາເລົ່າເລື່ອງວ່າ ຕອນຂ້ອຍຫຼົງປ່າ ຕັ້ງແຕ່ຂ້ອຍເປັນພານໃໝ່ໆ 15 ປີຄືນຫຼັງເນາະ. ຕອນນັ້ນເນາະ ສາເຫດທີ່ວ່າຕອນນັ້ນນະ ປ່າແຖວນີ້ນະ ແຖວທີ່ວ່າມັນມີເຄືອເຂົາຫຼົງພີ່ນ້ອງ. ກ່ອນຊິວ່າແນວນັ້ນ ຂ້ອຍໄປສຶກສາເບິ່ງອະ ມັນເປັນດອກ ຂ້ອຍເຫັນດອກມັນ ແຕ່ວ່າຢູ່ຫັ້ນນະເຄືອເຂົາຫຼົງທອງ ມັນມີເຄືອເຂົາຫຼົງເງິນ ເຄືອເຂົາຫຼົງທອງ ແຕ່ວ່າດອກຕອນນັ້ນມັນຊິເປັນສີມ່ວງ ເຄືອເຂົາຫຼົງທອງ. ຂ້ອຍໄປສຶກສາເບິ່ງນະ ໄປໃນຕອນນັ້ນນະ ໄປກັບໝູ່ສອງຄົນນີ້ ຄັນແມ່ນວ່າໄປຜູ້ດຽວນະ ຖືວ່າໄດ້ນອນຢູ່ຫັ້ນພີ່ນ້ອງ. ຕອນທີ່ວ່າເຂົ້າໄປນະ ໄປກັບໝູ່ແຫຼະ ແຍກກັນ ແຍກກັນໄປຫາຢູ່ຫາກິນນະພີ່ນ້ອງ. ໄປແລ້ວ ຂ້ອຍລະບາກຕົ້ນໄມ້ໄວ້ເນາະ ເພື່ອວ່າຂ້ອຍບໍ່ເຄີຍໄປເດ້ ທາງເຂົ້າຫັ້ນນະ ໃນທາງເຂົ້າກໍບໍ່ໄດ້ຮົກພີ່ນ້ອງ ທາງເຂົ້ານະໃກ້ໆໜຶ່ງ. ບັດອັນພໍ່ໝູ່ມາຮັບເອົານະ ເຂົ້າໄປແລ້ວບັດນີ້ແຫຼະ ບາກຕົ້ນໄມ້ໃນທາງເຂົ້າໄວ້ນະ ຕົ້ນບັກໃຫຍ່ນັ້ນດອກ. ໄປເລີຍພໍ້ໝາກພີພວນພີ່ນ້ອງ ແຕ່ບໍ່ຮູ້ວ່າຢູ່ຝັ່ງໄທເຂົາເຈົ້າເອີ້ນໝາກຫຍັງນະ. ໝາກພີພວນມັນເປັນນຳເຄືອນີ້ພີ່ນ້ອງ ມັນຢູ່ທີ່ມັນເປັນເຄືອໝາກແດງໆຫັ້ນນະ. ໄປແລ້ວຂ້ອຍໄປນັ່ງກິນໝາກພີພວນບັດນີ້ເນາະ ເຫັນໝາກພີພວນສຸກຫຼາຍໆ ກະຮອກມັນກໍມັກກິນນະ. ພໍນັ່ງກິນໝາກພີພວນແລ້ວລະ ຊິໄປຫາລໍຍິງແລ້ວ ຊ່ວງນັ້ນ ໄປຫາລັດກະຮອກ ຫາຍິງກະຮອກ. ພໍໄປແລ້ວບັດນີ້ນະ ກະເຫິງແລ້ວບັດນີ້ ແລ້ວຊິກັບອອກມາບັດນີ້ ກັບອອກມາແລ້ວ ກະວ່າອອກທາງນັ້ນແຫຼະ ກະທາງຕົ້ນໄມ້ບາກ ພໍອອກໄປປຶບ ບັດນີ້ຍ່າງອອກໄປທາງນັ້ນ ມັນວົນໄປວົນໄປວົນໄປ ມາພໍ້ບ່ອນເກົ່າບັດນີ້. ພໍ້ບ່ອນເກົ່າກໍເລີຍວ່າ ເອົ້າ ຜູ້ໃດມາກິນໝາກພີພວນໃນນີ້? ຂ້ອຍບໍ່ທັນວ່າຮູ້ວ່າຕົວເອງກິນເດ້ພີ່ນ້ອງ ກໍຄິດໃນໃຈ ໂອ້ ຫາໃດເດ້ມາກິນໝາກພີພວນໃນນີ້ວະ ສາທຸ ຢ່າຖືສາລູກຫຼານເດີ ຢ່າຖືສາ. ກະຄິດວ່າ ບໍ່ໄດ້ວ່າຄິດແລະດ່ານີ້ແຫຼະ ແບບ ກະແບບເດັກນ້ອຍເນາະ ບໍ່ຮູ້ຈັກອີ່ຫຍັງ ເອົາ ຫາໃດມານັ່ງກິນໝາກພີພວນໃນນີ້. ຟຸບມາ ກະຍັງບໍ່ທັນວ່າຕົວເອງຫຼົງເນາະ ກະເລາະໄປອີກບັດນີ້ ເລາະໄປອີກ ປຸບ ເຫິງເຕີບແລ້ວບັດນີ້ ວ່າຊິຫາທາງອອກຫັ້ນແຫຼະ ເລາະກໍໄດ້ ເພາະວ່າມັນບໍ່ມີຫຍັງເລີຍ ມັນບໍ່ເຫັນ. ເລາະໄປ ປຸບ ປຸບໄປ ມາພໍ້ອີກບ່ອນເກົ່ານະ ກໍເລີຍ ເຮີ້ຍ ຄິດໄດ້ບັດນີ້ ເຮີ້ຍ ບ່ອນນີ້ບ່ອນກູນັ່ງກິນໝາກພີພວນນີ້ຫວ່າ. ມາຄິດວ່າ ເຮີ້ຍ ກໍຕອນອິດກໍຄິດຢາກຫົວຕົວເອງ ເຮີ້ຍ ດ່າຕົວເອງໄປແລ້ວວ່າ. ບັດນີ້ພໍຟຸບມາ ມັນແປກລະ ມັນແປກ ແລ້ວກໍຍັງບໍ່ທັນວ່າອັນນັ້ນຢູ່ ຍັງບໍ່ທັນວ່າຕົກໃຈປານໃດຕອນນະ. ກໍຍ່າງໄປອີກບັດນີ້ ຍ່າງໄປເຫິງອີ່ຫຼີບັດນີ້ ກັບມາພໍ້ອີກບ່ອນເກົ່ານະ ບ່ອນນັ່ງກິນໝາກພີພວນນະ. ເຮີ້ຍ ບາດນີ້ຕອນນັ້ນມັນກໍຊິຄ່ຳແລ້ວເດ້ 4 ໂມງແລ້ວເດ້ພີ່ນ້ອງ 4 ໂມງແລງນີ້. ເຮີ້ຍ ບາດນີ້ໃຈຫາຍໃຈຂວ້ຳແລ້ວ ບາດນີ້ຮ້ອງຫາໝູ່ ໝູ່ເພິ່ນຢູ່ໄກອີ່ຫຼີ ບາດນີ້ໄດ້ຍິນສຽງໝູ່ຕອບນະ ໂອ້ ໄກແຮງບາດນີ້ ໄດ້ຍິນພໍດີແວ່ວໆ ຮ້ອງສຸດສຽງນະ ເພາະວ່າຢ້ານໄດ້ ຮູ້ແລ້ວວ່າຕົວເອງຫຼົງທີ່ບາດນີ້. ມັນກໍຮ້ອງບອກວ່າ ມັນຮ້ອງບອກວ່າ ມາທາງນີ້ ມັນວ່າ. ຕັ້ງໃຈ ເຮົານີ້ຕັ້ງໃຈນີ້ ຊິຍ່າງໄປຫາສຽງມັນນີ້ ອີ່ຫຍັງກໍຢ່າວ່າ ປ່າກໍຊິໝົນວ່າ ກໍເລີຍໝົນໄປບາດນີ້ ຄິດວ່າບໍ່ໄດ້ລ້ຽວທາງໃດແລ້ວນະ ໝົນໄປ ໝົນໄປ ໄປ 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 ໄປສຸດເລີຍບາດນີ້ ແບບບໍ່ໄດ້ລ້ຽວເລີຍນະ ໃນຄວາມຮູ້ສຶກຂ້ອຍນະ ແບບເຮົາຍ່າງຕົງນີ້ ຂອງແນວຂ້ອຍຄິດວ່າ ຄັນເຮົາລ້ຽວຫັ້ນລ້ຽວນີ້ແຫຼະ ມັນຊິວົນມາ ແຕ່ຂ້ອຍບໍ່ໄດ້ລ້ຽວ ບາດນີ້ຂ້ອຍຍ່າງຊື່ໄປເລີຍ ປ່າກໍໝົນໄປເລີຍ ກັບມາພໍ້ອີກບ່ອນເກົ່າພີ່ນ້ອງ ບາດນີ້ບ່ອນທີ່ນັ່ງກິນໝາກພີພວນຄືເກົ່ານະ ກໍເລີຍ ເຮີ້ຍ ແມ່ນແລ້ວວ່າ ຄັນແມ່ນວ່າໝູ່ບໍ່ມາເອົາມື້ນັ້ນນະພີ່ນ້ອງ ຄັນແມ່ນວ່າໄປຜູ້ດຽວ ຄືວ່າ ຄືຕອນນີ້ນີ້ ບອກໄດ້ເລີຍວ່າ ພຸ້ນແຫຼະ ຜູ້ເຖົ້າຜູ້ແກ່ພຸ້ນແຫຼະ ເພິ່ນຊິໄດ້ມາຫາເອົາ. ບັດນີ້ຈົນໝູ່ມາເອົາ ໝູ່ມາເອົາແລ້ວມັນພາອອກທາງ ຂ້ອຍເວົ້າແລ້ວ ຂ້ອຍບາກຕົ້ນໄມ້ໄວ້ ອອກໄປແຮງກໍແມ່ນທາງໃຫຍ່ໂລດພີ່ນ້ອງ ທາງແບບຄົນທ່ຽວ ແບບທາງຄົນທ່ຽວເລີຍນະ ແບບທາງລົດໄຖແຕ່ກີ້ ທາງສະໄໝເຂົາເຈົ້າໄປແຕ່ກີ້. ອໍ ແບບມັນມືດຕຶບແລ້ວຕອນນັ້ນນະ ພໍໝູ່ມາແລ້ວມັນແບບໂລ່ງເລີຍບາດນີ້ ຍ່າງມາ ໂອ້ ຈົນສັ່ນພີ່ນ້ອງ ຂ້ອຍສັ່ນແຮງເລີຍ ຂ້ອຍບໍ່ເຄີຍແບບວ່າເຈີສະຖານະການແບບນີ້ຈັກເທື່ອ ໄດ້ຍິນແຕ່ໝູ່ເວົ້າເນາະ ມາເຈີກັບຕົວເອງແລ້ວແບບ ອໍ ໃນຄວາມຮູ້ສຶກຕອນນັ້ນນີ້ ພໍຢາກໄຫ້ພຸ້ນແຫຼະພີ່ນ້ອງ ແບບວ່າມັນຢ້ານນະ ແບບ ຮູ້ແລ້ວວ່າຫຼົງອະ ເພາະວ່າຄືຂ້ອຍເວົ້າແລ້ວ ຕັ້ງໃຈໄວ້ນີ້ນະນີ້ ເຮົາໄປຊື່ນີ້ ເພາະວ່າມັນ ສຽງມັນຮ້ອງ ມັນຢູ່ໄກ ແຕ່ວ່າເຮົາຄິດວ່າ ເຮົາຕັ້ງຊື່ນີ້ໄປໃສ່ສຽງມັນ ແຕ່ວ່າໄປນະ ບໍ່ແມ່ນວ່າອັນນັ້ນເດ້ພີ່ນ້ອງ ຍ່າງນີ້ເຫິງອີ່ຫຼີ ຈົນວ່າ ແລະກັບມາພໍ້ບ່ອນເກົ່ານີ້ ມັນແບບ ມັນບໍ່ແມ່ນແຫຼະວ່າ ບໍ່ແມ່ນທີ່ວ່າ ໃນຄວາມຮູ້ສຶກນະ ກ່ອນຊິວ່າຕົກໃຈແຮງນະ ເຮົາຕັ້ງໃຈວ່າຍ່າງນີ້ ເຮົາບໍ່ໄດ້ລ້ຽວຄົດໂງ່ໄປໃສນີ້ ປ່າກໍໝົ່ນ ຂ້ອຍແຫວກອອກເລີຍ ເປັນປ່າອັນ ໝົ່ນໄປ ເພາະວ່າໜຶ່ງມາຂ້ອຍບໍ່ຢາກແບບວ່າລົບ ວົນໄປວຽນມານະ ແບບໝົ່ນໆໆໄປເລື້ອຍໆ ແຫຼະ ມັນມາກັບພໍ້ບ່ອນເກົ່າ ພໍດີສີ່ເທື່ອທີ່ວ່າມາພໍ້ບ່ອນເກົ່າ ແລະຂ້ອຍກໍມານັ່ງຢູ່ໃນຫັ້ນ ຂ້ອຍໄປຕໍ່ບໍ່ໄດ້ແຫຼະ ກໍເລີຍນັ່ງຢູ່ບ່ອນເຮົາຫຼົງທຳອິດຫັ້ນ ເພາະວ່າຂ້ອຍຈື່ແຕ່ວ່າຂ້ອຍເຂົ້າມານະ ຄາວດຽວນະ ຂ້ອຍກໍເຫັນໝາກເຂືອໝາກພິໂພນ ແລ້ວຂ້ອຍກໍນັ່ງກິນໃນຫັ້ນ ເພາະວ່າໜຶ່ງມາ ຄັນຂ້ອຍຊິໄປຖ່າຍຢູ່ບ່ອນອື່ນດີເດ້ ທີ່ຂ້ອຍວ່າ ດີບ່ອນໃດ ດີບ່ອນວ່າຂ້ອຍຍັງກິນໝາກພິໂພນແຫຼະ ຂ້ອຍຮູ້ວ່າຈຸດທີ່ເຂົ້າໄປມັນບໍ່ເລິກ ກໍເລີຍວ່າມານັ່ງຖ້າໝູ່ຢູ່ໃນຫັ້ນ ເຄືອ ແຕ່ກີ້ຂ້ອຍບໍ່ຮູ້ວ່າມີເຄືອເຂົາຫຼົງຢູ່ຫັ້ນ ກ່ອນຊິຮູ້ນະ ຂ້ອຍກໍໄປສຶກສາເບິ່ງແນວນັ້ນແຫຼະ ຂ້ອຍເຫັນດອກມັນ ແລ້ວກໍໃບມັນ ອີ່ຫຍັງມັນນີ້ ສຶກສາມັນເປະເລີຍກັບທີ່ວ່າໃນຕຳລາວ່າເຄືອເຂົາຫຼົງ ກໍເລີຍແບບຂົນຫົວລຸກ ຫຍັງ ພໍຢາກໄຫ້ພຸ້ນແຫຼະຕອນນັ້ນນະ ຄວາມຢ້ານ ຄວາມຕົກໃຈ ສະໄໝ ໃຫ້ຄິດວ່າປ່າໃນຕອນນັ້ນນີ້ 10 ກວ່າປີຄືນຫຼັງນີ້ ຄວາມທີ່ວ່າມັນ ໂອ້ຍ ມັນປ່າໜາທຶບນະພີ່ນ້ອງ ອັນນີ້ຍັງວ່າຄົນນີ້ເລີ່ມທີ່ວ່າອອກມາເຮັດໄຮ່ເຮັດສວນນະພີ່ນ້ອງ ມັນ ເຮົາຈື່ກ້ຳຈື່ຈຸດໄດ້ຊຸມື້ນີ້ ປ່າມັນບໍ່ຄືເກົ່າພີ່ນ້ອງ ແຕ່ວ່າກໍຍັງເຄືອນີ້ຫຼາຍພີ່ນ້ອງ ຄັນແຫຼະ ຂ້ອຍຈັ່ງວ່າຂ້ອຍຊິມານຳຫາເຄືອຜູກ ແຕ່ວ່າມື້ອື່ນເຮົາຕ້ອງຂໍເຈົ້າທີ່ເຈົ້າທາງເພິ່ນເປີດ ໃຫ້ເປີດປ່າທີ່ວ່າໃຫ້ເຮົາໄດ້ຫາບາງເທື່ອ ແຕ່ວ່າຫາກໍຍັງຕັດບໍ່ໄດ້ດອກພີ່ນ້ອງ ຕັດບໍ່ໄດ້ຍ້ອນວ່າເຮົາບໍ່ໄດ້ມີເຄືອຫຍ້າ ບໍ່ໄດ້ມີຫຍ້າຄາມາ ຖ້າມີຫຍ້າຄາເຮົາຊິມາມັດໃສ່ດ້າມພ້ານີ້ ມັດແຕ່ບໍ່ໃຫ້ຫຼຸດເດ້ພີ່ນ້ອງ ມັດແລ້ວກໍທ່ອງຄາຖາແລ້ວເຮົາກໍຕັດ ຈະເປັນຂອງດີ ຫຼືວ່າເປັນພຸດທະຄຸນຫັ້ນແຫຼະພີ່ນ້ອງ ຄັນຊິເວົ້າກໍໄດ້ ເປັນແບບເມດຕາມະຫານິຍົມເນາະ ຜູ້ໃດກໍອາດຊິຮູ້ເນາະ ເພາະວ່າຄົນໜ້າຊິສຶກສາມາຫຼາຍເຕີບຢູ່ດອກ ກ່ຽວກັບເຄືອຜູກພີ່ນ້ອງ ຂ້ອຍວ່າ ແຕ່ວ່າຂ້ອຍກໍເລີຍວ່າ ເອີວ່າ ເຮົາເຂົ້າປ່າເລິກຈັ່ງຊີ້ນະ ມັນບາງເທື່ອມັນອາດຊິພໍ້ ເພາະວ່າສິ່ງທີ່ບ່ອນຂ້ອຍໄປນະ ມີເຄືອຫຼາຍພີ່ນ້ອງ ເຄືອນີ້ແບບສົນໆກັນໄປເລີຍ ເຮົາຊິລອງໄປຫາເບິ່ງ ຖ້າບຸນວາສະໜາເຮົາມີ ເຮົາອາດຊິພໍ້ພີ່ນ້ອງ ຄັນເພິ່ນຢາກໃຫ້ເຮົາ ເຮົາຊິໄດ້ ເປັນຕາຢ້ານພີ່ນ້ອງເອີຍ ຄືຂ້ອຍເວົ້າແຫຼະ ຕອນຂ້ອຍໄປນະ ແຕ່ວ່າຂ້ອຍຈົກກ້ອງອອກມາຖ່າຍນຳບໍ່ທັນ ເພາະວ່າຕອນນັ້ນນະໄປແລ້ວໄປຫາເອົາໄມ້ພີ່ນ້ອງ ຂ້ອຍເຫັນໄມ້ແລ້ວຂ້ອຍໄປເອົາໄມ້ໄຜ່ນີ້ແຫຼະ ວ່າຊິມາເຮັດໄອ້ຮົ້ວ ຫຼືວ່າຊັ້ນລະແມ່ນຊິເຮັດທະນູນະມື້ອື່ນນີ້ ເພາະວ່າມື້ນີ້ມັນຄ່ຳແລ້ວ ບໍ່ຢາກພັນໄມ້ປົກໆເປັກໆ ພີ່ນ້ອງ ມັນຄະລຳ ກາງຄ່ຳກາງຄືນເຮົາຊິບໍ່ເຮັດແບບນັ້ນ ເຮົາຢູ່ປ່າຢູ່ເຂົາ ແລ້ວຢູ່ຜູ້ດຽວນີ້ຊິແບບພັນປອກໆໆໆ ຫຍັງເພິ່ນຖືເດ້ພີ່ນ້ອງ. ເຮົາກະຊິໄດ້ເຂົ້າພັກຜ່ອນກ່ອນພີ່ນ້ອງ ບາດນີ້ ຈັ່ງໃດຄັນວ່າມັນມີສຽງແປກໆຫຍັງກໍຊິໄດ້ມາຖ່າຍໃຫ້ພີ່ນ້ອງເບິ່ງ ຄັນມັນບໍ່ມີແລ້ວກະ ຄັນເຮົາ ມັນສະຫງັດໄປທຸກສິ່ງທຸກຢ່າງ ກໍຄືວ່າພົບພໍ້ກັນຕອນເຊົ້າ ຫຼືວ່າຕອນພຸ້ນແຫຼະ ຕອນໃກ້ຊິແຈ້ງພີ່ນ້ອງ ເຮົາຊິ ມັນໜາວແດ່ ບາງເທື່ອກໍຊິໄດ້ລຸກມາກໍ່ໄຟຜິງອີກກ່ອນພີ່ນ້ອງ. ຊັ້ນແຫຼະທຸກຄົນ ຝັນດີທຸກຄົນ. ທຸກຄົນໄດ້ຍິນບໍ່? ສຽງຄືຄົນພັນໄມ້ໄຜ່ທຸກຄົນ. ມັນບໍ່ແມ່ນສຽງລົມເດ້ພີ່ນ້ອງ. ມັນບໍ່ແມ່ນສຽງລົມທີ່ວ່າອັນນັ້ນພີ່ນ້ອງ. ສຽງຄົນພັນໄມ້ໄຜ່ອັນນີ້ນະ. ສຽງຄືຄົນພັນ ນີ້ໃກ້ນີ້ເທິງຫົວບ່ອນນອນເຮົານີ້. ເຮີ້ຍ ມື້ນີ້ສິນ ວັນສິນນ້ອຍພີ່ນ້ອງ ສິນແປດມື້ນີ້. ສຽງເຄາະປັງປັງ ຂ້ອຍໄດ້ຍິນມາສັກພັກແລ້ວ. ນີ້ຢຸດໄປແລ້ວນີ້. ຢູ່ບໍ່ໄກຈາກເຮົາປານໃດພີ່ນ້ອງ. ບໍ່ແມ່ນວ່າພັນເຄາະຊື່ໆພີ່ນ້ອງ, ຄ້າຍໆເຮົາເອົາສັນພ້າເຄາະໄມ້ໄຜ່ ມັນດັງປັງປັງປັງ. ຽບໄປແລ້ວຕອນນີ້ນະ. ເຮີ້ຍ ມັນດັງອີກແລ້ວທຸກຄົນ. ມັນຢຸດໄປອີກແລ້ວນະ. ພໍເຮົາຖ່າຍແລ້ວມັນຢຸດພີ່ນ້ອງ. ພໍຂ້ອຍຖ່າຍຍາມໃດມັນຢຸດຍາມນັ້ນເນຍ. ພໍຂ້ອຍຢຸດຖ່າຍ ຂ້ອຍປິດໄຟປຸບນີ້ ແລ້ວມັນເສຍນັ້ນ. ພໍຂ້ອຍເປີດໄຟປຸບນີ້ ມັນຊິງຽບໄປໂລດ. ມັນດັງແຮງອີ່ຫຼີພີ່ນ້ອງ ປັງ ປັງ ປັງ. ມັນຢຸດເນຍ. ດຽວຊິປິດໄຟ ມືດຕື້ໆເລີຍນີ້ ຄັນປິດໄຟ. ຮະ ທຸກຄົນໄດ້ຍິນບໍ່? ນີ້ດັງແຮງຂຶ້ນ ແຮງຂຶ້ນແລ້ວນີ້. ຂ້ອຍຄິດວ່າຕ້ອງເປັນນຳຂ້ອຍພັນໄມ້ໄຜ່ນັ້ນແນ່ນອນພີ່ນ້ອງ. ຂ້ອຍຍັງເວົ້າ ເຫັນບໍ່? ຄັນເຮົາເຮັດຫຍັງກາງຄ່ຳກາງຄືນ ມັນບໍ່ຄວນເຮັດເດ້ພີ່ນ້ອງ. ເອົ້າ ສະບາຍດີຕອນເຊົ້າເນາະທຸກຄົນ. ຕອນນີ້ກະແຈ້ງ. ໂອ້ ມື້ຄືນນີ້ຫຼັງຈາກເຮົາເຮັດພິທີຫັ້ນນີ້ແລ້ວ ພີ່ນ້ອງ ກະງຽບໄປເດ້. ແຕ່ວ່າລົມຂະໜາດ ພີ່ນ້ອງ ມື້ນີ້ ໂອ້ໂທ້ ຈັກຊິເປັນຈັ່ງໃດແຫຼະ. ແຕ່ວ່າຊິຫາແຖວມັນຕ່ຳກ່ອນ ພີ່ນ້ອງ ບໍ່ກ້າເຂົ້າໄປແຖວຕົ້ນໄມ້ໃຫຍ່ເນາະ. ລົມແນວນີ້ມັນອັນຕະລາຍ ພີ່ນ້ອງ. ນີ້ເນາະທຸກຄົນ ເຖົາວັນ ຫຼືວ່າເຄືອນີ້ຫຼາຍຄືຈັ່ງຊີ້ ແຕ່ມັນບໍ່ຜູກກັນພີ່ນ້ອງ. ນີ້ເຫັນບໍ່ ມີແຕ່ເຖົາວັນລ້ວນໆ ຂ້າງໃນ. ແຕ່ມັນບໍ່ຜູກກັນ. ເຮົາມາເລາະເບິ່ງເຖົາວັນ ນີ້ພີ່ນ້ອງ ຄືແນວນີ້ ມັນບໍ່ຜູກກັນ ຫາຍາກສົມຄວນພີ່ນ້ອງ. ດຽວຂ້ອຍຊິໃຫ້ເບິ່ງໃກ້ໆ ເຖົາວັນມັນມີແຕ່ກ່ຽວກັນຊື່ໆ. ເຖົາວັນຫຼາຍພີ່ນ້ອງ ແຕ່ມັນບໍ່ມີເຖົາວັນຜູກ. ກ່ຽວກັນຊື່ໆກັນ ບໍ່ຜູກ. ຕາໄມ້ໄຜ່ນີ້ກໍສຳຄັນເດ້ພີ່ນ້ອງ. ຄັນແມ່ນວ່າເຮົາເພາະ ທີ່ວ່າມັນຂຶ້ນລຽນປ້ອງກັນ ສົມມຸດວ່າມັນບໍ່ສະຫຼັບຂ້າງກັນ ກໍເປັນຂອງດີຄືກັນພີ່ນ້ອງ. ນີ້ເນາະທຸກຄົນ ຖ້າເຮົາບໍ່ມີໄມ້ງາມ ເຮົາກໍໄປຕັດ ຖ້າເຮົາມີໄມ້ໄຜ່ ເຮົາກໍບາກຈັ່ງຊີ້ກໍໄດ້ພີ່ນ້ອງ. ແລ້ວເຮົາກໍຕອກໃສ່ສອງຂ້າງຈັ່ງຊີ້ ເຮົາເຮັດຂ້າງໝໍ້ນ້ຳເຮົາກໍໄດ້ພີ່ນ້ອງ. ຄືຈັ່ງຊີ້ ເຮົາກໍຕອກ ແລ້ວເຮົາກໍເອົາໄມ້ກາຍກາງ ຄືຂ້ອຍເຮັດໃຫ້ເບິ່ງທີ່ຄລິບຜ່ານມາແຫຼະພີ່ນ້ອງ. ຊັ້ນທຸກຄົນ ເຮົາຊິໄປເລາະ ເອີຍ ນົກຂົດ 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 ພີ່ນ້ອງ ບິນມາ. ໂອ້ ມັນໄປໃສລະ? ນີ້ພີ່ນ້ອງ ມັນບໍ່ສອດກັນ ມັນກ່ຽວຄືນໆຊື່ໆ. ຄັນແມ່ນວ່າມັນສອດກັນ ເຂົ້າຜູກກັນນະ ໂອ້ ໄດ້ພີ່ນ້ອງ. ບໍ່ສອດເນາະພີ່ນ້ອງ ໂຕນີ້ ລັກສະນະນີ້ບໍ່ສອດ. ທາງນີ້ກໍ ໂອ້ ເຮັດໃຫ້ລຸ້ນຂະໜາດພີ່ນ້ອງ ກ່ຽວກັນຈະຄືມັນຜູກກັນນີ້ ມັນບໍ່ແມ່ນ ກ່ຽວກັນຊື່ໆ. ໄປລໍຫາເບິ່ງກ່ອນພີ່ນ້ອງ. ນີ້ທຸກຄົນສົງໄສໂຕນີ້ນີ້ ນີ້ ແຕ່ວ່າມັນຕິດຕົ້ນໄມ້ພີ່ນ້ອງ ເຮົາແກະອອກບໍ່ໄດ້. ບໍ່ຮູ້ມັນຊິຜູກກັນຫຼືບໍ່ເນາະນີ້ນະ ນີ້ນະ ຂອດນີ້ ຫຼືວ່າມັນຊິກ່ຽວກັນ ຫຼືມັນຊິຜູກກັນ ນີ້ ສົງໄສໂຕດຽວນີ້ແຫຼະພີ່ນ້ອງ. ເບິ່ງຢ່າງໜຶ່ງຈະຄືຜູກຢູ່ເດ້ພີ່ນ້ອງ. ລໍເບິ່ງອ້ອມໆກ່ອນ ຈະຄືແຮງພີ່ນ້ອງໂຕນີ້ ນີ້ ຈະຄືແຮງອີ່ຫຼີໂຕນີ້ນະ. ແກະບໍ່ອອກເນາະພີ່ນ້ອງເອີຍ. ເຮີ້ຍ ທຸກຄົນ ເຮົາໄດ້ໄມ້ປະຕູຜີແລ້ວພີ່ນ້ອງ ບາດນີ້. ນີ້ ນີ້ເຫັນບໍ່ ມັນຈອດກັນນີ້ ເນຍ ໂຕນີ້ນະ ໂຕນີ້ນີ້ ມັນອັນດຽວກັນ ມັນລຳ ມັນຕົ້ນດຽວກັນພີ່ນ້ອງນີ້ ແຕ່ມັນເປັນປ່ອງເດ້ນີ້ພີ່ນ້ອງ. ໄມ້ປະຕູເງິນ ປະຕູຄຳ ປະຕູຜີນີ້ ເຫັນບໍ່ນີ້ ຄືຍົກໂຕນີ້ ມັນມາໃສ່ໂຕນີ້ນີ້ນະພີ່ນ້ອງນີ້. ເຮີ້ຍ ໄດ້ຂອງດີຢູ່ພີ່ນ້ອງມື້ນີ້ ນີ້ ນີ້ ນີ້ເດ້ ມັນໄມ້ອັນດຽວກັນນີ້ ເຫັນບໍ່ນີ້ ໂຕນີ້ກໍຈັບເລີຍນີ້ ຕິດເລີຍນີ້ ໂຕນີ້ກໍຕິດກັນອີກນີ້ ເຫັນບໍ່ນີ້ ມັນຊິເປັນບ່ວງ ແບບບ່ວງນາຄະບາດນະພີ່ນ້ອງນີ້. ເຮີ້ຍ ເດ້ນີ້ ແຕ່ສົງໄສຂ້ອຍນີ້ ເງົາໂຕຂ້ອຍເວົ້ານີ້ພີ່ນ້ອງ ໂຕມັນຜູກ ຂ້ອຍວ່າມັນຜູກກັນນີ້. ດຽວມື້ໜ້າລະຂ້ອຍຊິມາຕັດເອົາພີ່ນ້ອງນີ້ ເນຍ ເຂົາເອີ້ນໄມ້ປະຕູຜີເນາະພີ່ນ້ອງ ນີ້ນະ ທີ່ມັນເປັນຊ່ອງວ່າງຄືຈັ່ງຊີ້ນີ້ ຫາຍາກຄືກັນພີ່ນ້ອງ ໂຕນີ້ນະ. ໂອ້ ໄດ້ຂອງດີເລີຍພີ່ນ້ອງ ຮະ ເຫັນບໍ່ ໂຕນີ້ມັນສອດຂຶ້ນໄດ້ນີ້ ນີ້ ທຳມະຊາດລ້ວນໆ ພີ່ນ້ອງນີ້. ໂອ້ ໃນທີ່ສຸດກໍເຈີພີ່ນ້ອງນີ້ເດ້ ໄດ້ເລື່ອງນີ້ ນີ້ ແບບຈອດກັນເລີຍນີ້ ໂຕນີ້ກໍຈອດນີ້ ໂຕນີ້ກໍຈອດນີ້ ມັນເປັນໄປໄດ້ຈັ່ງໃດພີ່ນ້ອງ ອັນນີ້ເປັນຮູຢູ່ກາງນີ້ ເຫັນບໍ່ ນີ້ ມັນຊິເປັນຮູຢູ່ກາງຄືຈັ່ງຊີ້ນີ້ ອັນນີ້ ສ່ວນນີ້ກໍຕິດກັນນີ້ ສ່ວນນີ້ກໍຕິດກັນນີ້ ເປັນໄມ້ປະຕູຜີພີ່ນ້ອງ ຂອງດີຄືກັນພີ່ນ້ອງ. ໂອ້ຍ ໂອເຄ ໂອເຄ. ໂອ້ ພໍ້ແລ້ວພີ່ນ້ອງ ບາດນີ້ ມາໂດ ໂຊກດີອີ່ຫຼີ ເຮົາມາມື້ແລກກໍໄດ້ຂອງດີເນາະພີ່ນ້ອງ. ແຕ່ວ່າສົງໄສ ຂ້ອຍສົງໄສຢູ່ ສົງໄສໂຕເງົາມັນນະ ຖ້າແມ່ນວ່າມັນເປັນເຄືອຜູກນະພີ່ນ້ອງ ເຮົາໄດ້ສອງຢ່າງໃນເຄືອດຽວເລີຍ. ຕອນນີ້ນະ ເຮົາພໍ້ແລ້ວ ແຕ່ວ່າເຮົາບໍ່ໄດ້ຖືຫຍ້າຄາມາ ເຮົາຕັດບໍ່ໄດ້ພີ່ນ້ອງ ເຮົາຕ້ອງໃຊ້ຫຍ້າຄາມັດດ້າມພ້າແລ້ວຈັ່ງຕັດເອົາ. ໂອ້ ຄັກອີ່ຫຼີພີ່ນ້ອງ ອັນນີ້ນະ ຫາຍາກສົມຄວນພີ່ນ້ອງ. ຂ້ອຍກໍຖືວ່າດວງດີເດ້ພີ່ນ້ອງ ເຮົາມາມື້ທຳອິດນີ້ນະ ມາແລ້ວກໍພໍ້ໂລດ. ໂອ້ ໄດ້ແລ້ວພີ່ນ້ອງ ໄດ້ແລ້ວ ພໍ້ແລ້ວ. ຂ້ອຍວ່າຫຼາຍຄົນກໍຊິຫາ ແຕ່ວ່າອາດຈະອັນນັ້ນ ອັນນີ້ຄືຂ້ອຍບອກແລ້ວ ເພາະເຮົາໃຫ້ເຈົ້າປ່າເປີດທີ່ເປີດທາງໃຫ້ເຮົາ ໃຫ້ເຮົາພໍ້ ພໍ້ແລ້ວ. ຖືວ່າເປັນຂອງດີເດ້ພີ່ນ້ອງ ໄມ້ປະຕູຜີ ໄມ້ປະຕູເງິນປະຕູທອງ ທີ່ວ່າໄມ້ມັນເກີດຈາກທຳມະຊາດເນາະ ເຮົາບໍ່ໄດ້ຕົບແຕ່ງເອົາຫັ້ນນະ ມັນຊິເປັນຮູຢູ່ຫວ່າງກາງ ໄມ້ຕົ້ນດຽວກັນນະ ເຮົາໄດ້ແລ້ວອັນໜຶ່ງ. ຖ້າແມ່ນວ່າຕົ້ນນັ້ນນະ ເຄືອມັນຜູກກັນພ້ອມ ເຮົາໄດ້ສອງຢ່າງພີ່ນ້ອງ ໃນເຄືອໂຕນັ້ນນະ. ໂອ້ ໄປຫາເລາະເບິ່ງອີກກ່ອນພີ່ນ້ອງ ເບິ່ງ ໝາຍບ່ອນໄວ້ກ່ອນ ເພາະວ່າມັນເປັນປ່າລຶກພີ່ນ້ອງ ເຮົາບໍ່ໝາຍໄວ້ນີ້ ເຮົາ ຮົາອາດຊິບໍ່ຈື່. ໂອເຄ ຈື່ແລ້ວບາດນີ້ເນາະທຸກຄົນ ຊິໃຫ້ພີ່ນ້ອງເບິ່ງອີກເທື່ອນີ້. ນີ້ ເຫັນບໍ່ນີ້? ນີ້ ໄມ້ນີ້ ລຳດຽວກັນນີ້ເດ້ພີ່ນ້ອງ ມັນຈອດກັນເລີຍນີ້. ເປັນຂອງດີຢ່າງໜຶ່ງເດ້ພີ່ນ້ອງນີ້ ເຫັນບໍ່ນີ້? ຕິດ ໂຕນີ້ກໍຕິດນີ້ ໃນລຳດຽວກັນນີ້. ນີ້ ມັນເປັນບ່ວງນາກກະບາດເລີຍພີ່ນ້ອງນີ້ ເຫັນບໍ່ນີ້? ນີ້ ນີ້ ຕິດກັນເລີຍນີ້. ເບິ່ງ ກ້ອງເຮົາມັນຢູ່ອັນນັ້ນໂພດ ມັນ ນີ້ມັນໂຟກັສເດ້ ມັນໂຟກັສແລ້ວນີ້. ນີ້ ໂຕນີ້ມາຈັບໂຕນີ້ນີ້ ແຕ່ວ່າຢູ່ໃນລຳໂຕນີ້ພີ່ນ້ອງນີ້ ເຫັນບໍ່? ຢູ່ໃນລຳດຽວກັນນີ້. ໄມ້ບ່ວງນາກກະບາດ ຫຼືວ່າໄມ້ປະຕູຜີ ຄືຊິແມ່ນໄມ້ປະຕູຜີຫັ້ນລະພີ່ນ້ອງ ເພາະວ່າໄມ້ປະຕູເງິນປະຕູທອງຫັ້ນນະ. ນີ້ນະ ມັນມີໄມ້ສອດຂຶ້ນມາອີກຢູ່ກາງນີ້ ນີ້ ທີ່ວ່າມັນອ້ອມໄວ້ນີ້ ມັນຫາຍາກເດ້ພີ່ນ້ອງ. ມັນຊິເກີດໄດ້ຈັ່ງໃດ? ເອົ້າ ຄັນມາຄິດວ່າ ຄັນມັນເໜືອທຳມະຊາດນະ ມັນຈອດກັນຄືເກົ່ານີ້ນະ. ນີ້ເຫັນບໍ່ນີ້? ດຽວບັດມື້ຂ້ອຍຕັດແລ້ວ ຊິໃຫ້ເບິ່ງກັນຄັກໆເລີຍນີ້ນະ. ອັນນີ້ບໍ່ທັນຕັດ ມື້ນີ້ເຮົາບໍ່ທັນມີອີ່ຫຍັງຄົບຖ້ວນເນາະ. ນີ້ ພໍແລ້ວພີ່ນ້ອງ ຄັກອີ່ຫຼີນີ້. ນີ້ເດ້ ໂຕນີ້ອ້ອມມາໃສ່ໂຕນີ້ ແຕ່ໄມ້ນີ້ລຳດຽວກັນນີ້ ປອງຢູ່ກາງນີ້ ເຫັນບໍ່? ຈົກກໍໄດ້. ໄດ້ຂອງດີຢ່າງໜຶ່ງພີ່ນ້ອງ ມື້ນີ້ບໍ່ເສຍຖ້ຽວພີ່ນ້ອງ. ນີ້ ຖ້າແມ່ນວ່າເພິ່ນສອດຂຶ້ນມາອີກໂຕນີ້ນະ ເຮົາໄດ້ສອງຢ່າງເລີຍພີ່ນ້ອງ ໃນເຄືອນີ້ນະ. ສາທຸ ພາວະນາໃຫ້ເພິ່ນກ່ຽວເດີ. ນີ້ ເຫັນບໍ່ນີ້? ຄັນແມ່ນວ່າເພິ່ນຜູກກັນນີ້ ເພິ່ນຜູກກັນນີ້ ເຮົາໄດ້ສອງຢ່າງແລ້ວເດ້ພີ່ນ້ອງນີ້. ແຕ່ກໍບໍ່ແນ່ພີ່ນ້ອງ ອາດຈະບາງເທື່ອນະ ຊິວ່າຈັ່ງໃດ ເຮົາກໍຈັ່ງເບິ່ງໄປ ວ່າເພິ່ນຜູກຫຼືເພິ່ນກ່ຽວ. ກັບທີ່ພັກພີ່ນ້ອງບາດນີ້. ຕອນນີ້ເຮົາກໍກັບມາຮອດທີ່ພັກແລ້ວທຸກຄົນ. ສາເຫດທີ່ໄປພໍ້ນັ້ນນະທຸກຄົນ ນົກ ຄືວ່າຂ້ອຍເຫັນນົກກົດບິນລົງຂີ້ດິນ ແຕ່ວ່າມັນບໍ່ເຫັນພີ່ນ້ອງ. ເຫັນເປັນນົກນີ້ ມັນບິນຜ່ານຕົ້ນໄມ້ໃຫຍ່ນີ້ໄປ ຟຸບ ແລ້ວມັນຫາຍໄປເລີຍ. ຂ້ອຍກໍເລີຍຍ່າງໄປເບິ່ງ ທີ່ຈິງກໍບໍ່ໄດ້ວ່ານະ ຍ່າງໄປເບິ່ງແລ້ວບັດນີ້ໄປເລີຍ ໄປຫາເລາະເບິ່ງເລີຍ. ກໍພໍ້ອີ່ຫຼີ ບໍ່ໄດ້ໄກຈາກບ່ອນນົກກົດ ກໍບໍ່ໄກຈາກບ່ອນເຮົາຢູ່ພ້ອມພີ່ນ້ອງ. ມັນກໍແບບວ່າເຮົາພໍ້ນົກກົດ ກໍບໍ່ແມ່ນວ່າພໍ້ດອກ ບິນແວັບມາແລ້ວມັນຫາຍໄປເລີຍ ມັນບໍ່ເຫັນເລີຍນົກນະ ບິນຜ່ານຕົ້ນໄມ້ໄປບໍ່ເຫັນເລີຍ. ຂ້ອຍກໍຍ່າງໄປ ຍ່າງໄປເລາະໆໄປເລື້ອຍໆ ກໍບໍ່ໄດ້ໄກປານໃດ ກໍພໍ້ພີ່ນ້ອງ. ຖືວ່າ ໂອ້ ສົງໄສເພິ່ນມາບອກພີ່ນ້ອງ ບໍ່ແມ່ນເຈົ້າທີ່ເຈົ້າທາງມາບອກ ມານຳທາງເຮົາໄປ. ສຳລັບຂ້ອຍຄິດເດ້ ເພາະວ່າຄັນແມ່ນຊັ້ນເຮົາກໍບໍ່ໄດ້ຍ່າງໄປທາງນັ້ນ ຄັນເຮົາບໍ່ເຫັນແນວແປກໆ. ອັນນີ້ພໍເຮົາຍ່າງໄປຟຸບແຫຼະ ເຮົາໄປແລ້ວກໍຍ່າງໄປທັງໆທີ່ຢູ່ກາງນ້ຳນະ ເຮົາກໍແບບ ແລ້ວເຮົາລົງໄປເຮັດຫຍັງວະ ມາຄິດອີກຢ່າງໜຶ່ງນະ ມັນແບບ ມັນຄືແບບ ເຮີ້ຍ ຕ້ອງລົງໄປເບິ່ງໃນນີ້ຫັ້ນນະ. ມັນກໍເລີຍແບບວ່າ ພໍ້ພີ່ນ້ອງນະ. ຜູ້ໃດມັກບ່າວພອນສາຍລຸຍກໍຝາກກົດໄລກົດຕິດຕາມແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ບ່າວພອນແດ່ເດີ. ລຸຍໄປນຳກັນພີ່ນ້ອງ ໃຜມັກສະໄຕນີ້ ບ່າວພອນຊິພາລຸຍເລີຍ ພານພອນສາຍລຸຍດຽວເນາະພີ່ນ້ອງ. ຝາກກົດໄລກົດຕິດຕາມພີ່ນ້ອງ. ບັດນີ້ເຮົາຊິໄດ້ກັບກ່ອນ ບາງເທື່ອເຮົາຊິກັບມາຕອນແລງມື້ນີ້. ຕອນນີ້ມັນກໍປະມານນີ້ ຈັກໂມງແລ້ວວະ ປະມານທ່ຽງນີ້ພຸ້ນວ່ານີ້. ບາງເທື່ອເຮົາເມືອຮອດນີ້ປະມານບ່າຍນີ້ ເຮົາຕຽມອຸປະກອນແລ້ວ ເຮົາຊິກັບມາຕັດເອົາ ບາງເທື່ອຊິມາຕັດມື້ນີ້ ແຕ່ວ່າກໍບໍ່ທັນວ່າໝັ້ນໃຈນະ ບາງເທື່ອກໍ ຫຼືວ່າມື້ໜ້າ ແຕ່ວ່າເຫັນໄວ້ແລ້ວພີ່ນ້ອງ ບັດນີ້. ບໍ່ໃຫ້ພາດເດີພີ່ນ້ອງ ຜູ້ໃດມັກ ເພາະວ່າຄລິບໜ້າເຮົາຊິພາພີ່ນ້ອງມາຕັດ. ສຳລັບຄລິບນີ້ກໍ ສະບາຍດີທຸກຄົນເດີ. ຜູ້ໃດເຂົ້າມາແລ້ວກໍຝາກກົດໄລກົດຕິດຕາມພີ່ນ້ອງ. ເອົ້າ ສະບາຍດີ.